ໂທ້ ໂອ້ ອັນນີ້ເນາະ ເຕີມຜັກເຂົ້າໄປເນາະບັດນີ້. ແຊບຄັກເນາະເຮີ້ຍ. ຜັດກົບເນາະ ໄດ້ມາສອງໂຕມື້ກີ້ນີ້. ມາ ມາ ກິນເຂົ້າແລງນຳກັນເນາະ. ກາງຄາຄໍ. ກາງຄາຄໍເພິ່ນວ່າ ເປັນໄງ ໄຄບໍ່? ສະບາຍດີ ແລະກະສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີຍາມຄ່ຳໆມືດໆ ພີ່ນ້ອງເອີຍເນາະ. ຕອນນີ້ຍັງບໍ່ທັນໄດ້ກິນເຂົ້າແລງຊ້ຳພີ່ນ້ອງ, ກຳລັງແຕ່ງຢູ່ຄົວກິນເນາະ ກັບຜູ້ສາວພີ່ນ້ອງ. ສະຫວັດດີຄັບຜົມ ທັກທາຍແດ່. ສະບາຍດີທຸກຄົນ. ສະບາຍດີ. ຊິເຮັດຫຍັງກິນເນາະຜູ້ສາວ? ຊິຜັດກົບໃຫ້ກິນ. ຜັດກົບໃຫ້ກິນ. ໂອ້ ສູດໃໝ່ມາເດ້ພີ່ນ້ອງມື້ນີ້. ນີ້ ເພິ່ນຊິຜັດກົບ ຫຼືວ່າຂົ້ວກົບພີ່ນ້ອງ ໃສ່ໜໍ່ໄມ້ສົ້ມ ແລ້ວກະອີ່ຫຍັງວະ ຫົວສີໄຄເນາະ ແລ້ວກະເກືອແປ້ງນົວພີ່ນ້ອງ. ແບບສູດບ້ານໆເລີຍນະພີ່ນ້ອງ, ບ້ານໆຈົນແບບບໍ່ມີໃຜຢາກກິນນຳຫັ້ນນະພີ່ນ້ອງ. ພໍດີບ່າວໄທບ້ານນອກນະພີ່ນ້ອງ ໄປໄຕ່ກົບມື້ກີ້ນີ້ນະ ຫາກໍໄດ້ສອງໂຕເນາະພີ່ນ້ອງ, ໄດ້ມາສອງໂຕ ແລ້ວກະຊິໃຫ້ສາວຕີຂົ້ວ ແລ້ວກະຜັດເນາະ ເພາະວ່າປົ່ນກະຫຼາຍແລ້ວ ແລ້ວກະຕົ້ມກະຫຼາຍແລ້ວພີ່ນ້ອງ. ມື້ນີ້ກໍເລີຍເຮັດສູດໃໝ່ເນາະ ຊິຜັດເອົາພີ່ນ້ອງ ແຊບໆ ສູ່ພີ່ນ້ອງກິນນຳກັນເດີ ກິນເຂົ້າແລງນຳກັນພີ່ນ້ອງ. ໄປ ໄປຜັດກັນ. ໄປໆ ສູດບ້ານໆພີ່ນ້ອງ. ສູດເດັດ. ອີ່ຫຍັງນີ້? ອັນນີ້ຜັກອີ່ຕູ່ເນາະ. ບັນຍາກາດເຮືອນຄົວກະຄ່ຳໆມືດໆແດ່ພີ່ນ້ອງ. ໂອ້ຍ ໃຜວ່າຢູ່ບ້ານນອກບ້ານນາສະບາຍເນາະ. ເວົ້າໃໝ່ເດີ ຢາກເກີດມາຢູ່ໃນເມືອງເນາະ. ເວົ້າໃໝ່ເດີ ເຮັດວຽກເຮັດງານສະບາຍເນາະ, ມີແຕ່ຫາເງິນແລ້ວກະຊື້ກິນ. ຢູ່ບ້ານນອກບ້ານນາກະຕ້ອງໃຊ້ເຫື່ອໃຊ້ແຮງເນາະ, ຖ້າບໍ່ໄດ້ໃຊ້ເຫື່ອໃຊ້ແຮງກະຄືບໍ່ໄດ້ກິນຄືເກົ່າ ອັນນັ້ນກະໄດ້. ແບກຟືນອີກເນາະ. ແບກຟືນ ແບກໄຟ ແບກນ້ຳເນາະ, ແບກຫຼາຍໆຢ່າງພີ່ນ້ອງເອີຍ, ຕ້ອງໃຊ້ເຫື່ອໃຊ້ແຮງອີ່ຫຼີນະພີ່ນ້ອງ. ນີ້ ຫາກະມາແຕ່ໄຕ່ກົບໄຕ່ຂຽດມື້ກີ້ນີ້ ໄດ້ສອງໂຕເນາະ ກົບກະໄດ້ ກະເລີຍມາຂົ້ວສູ່ພີ່ນ້ອງກິນເນາະນີ້. ເອົາໝໍ້ອີກຊັ້ນ. ເບິ່ງດູຂ້າງຫຼັງເທີ. ປາດໂທ້ ອໍ ແມ່ຄົວເນາະ. ນີ້ ພີ່ນ້ອງເອີຍ ຄືຫອມແທ້ເນາະ. ປາດໂທ້ ກຳລັງຫິວເຂົ້າເລີຍພີ່ນ້ອງເອີຍ. ໃຫ້ມັນແຫ້ງໆຈັກໜ້ອຍ. ປິດ ປະມານ 20 ນາທີເນາະ. ປະມານ 40 ຊົ່ວໂມງ ປະມານ 3 ມື້ແລ້ວຄ່ອຍມາເບິ່ງກັນໃໝ່ເນາະ. ເຮືອນຄົວກໍມືດຄັກມືດແນ່ພີ່ນ້ອງເອີຍ. ມືດແຫຼະ ໃຈເຈົ້າຄືກັບເຮືອນຄົວນັ້ນແຫຼະ. ເປັນຈັ່ງໃດ? ຄວັນຕວດໆເລີຍເນາະ. ອໍ ຕຶກ ໂປະອັນນີ້ເນາະ. ເຕີມຜັກເຂົ້າໄປເນາະບັດນີ້. ແຊບຄັກເນາະເຮີ້ຍ. ຄົນເຮັດເປັນຕາແຊບ ມຶງເປັນຕາໜ້າຂີ້ກຽດ ຂີ້ດຽດ. ໃຫ້ມັນແຫ້ງຈັກໜ້ອຍໜຶ່ງເນາະ. ເອົາ ແນະນຳ. ນີ້. ນຜັດກົບຂອງເຮົາ. ຫອມ ຫອມຢູ່. ຜັດກົບພີ່ນ້ອງເອີຍ ຜັດກົບເນາະ ໄດ້ມາສອງໂຕມື້ກີ້ນີ້. ມາ ມາ ກິນເຂົ້າແລງນຳກັນເນາະ. ນີ້ແມ່ນຫຍັງ? ນີ້ຕຳໝາກແຕງ. ຕຳໝາກແຕງຕັ້ງແຕ່ເວັນນີ້ເນາະ. ໃສ່ເຂົ້າປຸ້ນ. ອັນນີ້ແກງໜໍ່ໄມ້ເນາະ ຂອງກິນ ຂອງກິນ ກິນເຂົ້າຍາມແລງ ຍາມຄ່ຳແລ້ວ ມືດແລ້ວເນາະ. ມາ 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 ຖ້າຢາກມາເດີ. ຊິມກ່ອນ ຂົ້ວກົບ. ຜັກອັນນີ້ບໍ່ຂົມເລີຍເນາະ. ແຊບບໍ່? ກິນເຂົ້າແລງນຳກັນເດີ. ຫອມຄືກັນເນາະ. ແກງໜໍ່ໄມ້. ນີ້ໂຄດແຊບ. ໄຂ່ມັນ. ກາງຄາຄໍ. ກາງຄາຄໍເພິ່ນວ່າ ຊື້ໃຫ້ ຂາຍບໍ່? ບໍ່ຕາຍດອກ ຍັງກາງຄາຄໍ ຕາຍຍັງຈະຂີດນະ. ຫອມເນາະ. ບໍ່ຄາວ. ບໍ່ມີຄຳວ່າຄາວນະ ຝີມື. ຕອນຫົວສີໄຄ ໄມ່ຊິກິນເນາະ. ເຮົາເລືອກກິນບໍ່? ປ້ອນກະເຄິ່ງນະ ບໍ່ຢາກເທື່ອນະ ວ່າ. ແຊບຢູ່. ເມນູນີ້ຕ້ອງໃຊ້ພະລັງແຂ້ວເນາະ ຍາມມື້ແລງ. ແກງໜໍ່ໄມ້ ມື້ເຊົ້າກໍແກງ ມື້ແລງກໍຕົ້ມ ຈັ່ງໃດຈົນເປັນກະເພາະພຸ້ນລະ. ຫອມບໍ່? ໝາຍເຖິງວ່າຫອມບໍ່ ກົບຫາ? ຫອມບໍ່? ຫອມບໍ່? ກ້ຽງກັບ ມັນ ເຫຼືອແຕ່ຫົວສີໄຄບັດນີ້ເນາະ. ປົ່ນກໍເບື່ອແລ້ວພີ່ນ້ອງ ມີແຕ່ຄົວແລະຜັດແຊບເນາະ ກົບໄດ້ເລື່ອງຄືກັນ. ຖ້າມີເຂົ້າຈ້າວກໍແຊບ ມັນຍັງແຊບກວ່ານີ້ອີກ ມີເຂົ້າໜຽວ ມັນໄດ້ໜຽວເນາະ. ເບິດບາດນີ້ ກົບສອງໂຕ ໂຕກົບນ້ອຍໆເນາະ ກົບຕົງນີ້. ກິນເສີຍ. ບໍ່ແມ່ນນ້ຳຈາກໂຮງງານເນາະ ໂຮງງານທຳມະຊາດ ນ້ຳສ້າງ. ເຢັນຄັກ ໂອ້ຍ ອີ່ມເລີຍ. ເດັດສຸດແກງໜໍ່ໄມ້ມື້ນີ້. ອື່ນກໍຊິລວກອັນນີ້ຕໍ່. ເປັນຫຍັງ? ອີ່ມ ເຜັດ ເຜັດ ໝູກຫຼາຍ ໂອ້ຍ ຊິສະ ແລ້ວເປັນໄຂ້. ໂອ້ຍ ອີ່ມແລ້ວບັດນີ້ ພີ່ນ້ອງເອີຍ. ອີ່ມແລ້ວ ນັ້ນແຫຼະ ບໍ່ໄຫວແລ້ວ ຕຳ ຢ້ານເຈັບທ້ອງເລີຍ. ຕຳກໍຊິບູດເນາະ. ແຊບຄັກເນາະ ກິນເຂົ້າມື້ນີ້ ກິນກັນສອງຄົນ ເຫຼືອນັ້ນກະ ເພິ່ນບໍ່ຢາກອອກກ້ອງພີ່ນ້ອງ ເພິ່ນກໍເລີຍຕັກ ແລ້ວກະແບ່ງກິນຕ່າງຫາກເນາະ. ອັນທີ່ຈິງນະ ຄອບຄົວຂອງໄທບ້ານນອກນະຫຼາຍຄົນຢູ່ ແຕ່ວ່າເຂົາເຈົ້າບໍ່ຢາກອອກກ້ອງ ຢາກອອກກ້ອງແຕ່ສອງຄົນນີ້ແຫຼະ ທີ່ເຂົ້າກ້ອງໄດ້ ເລື່ອງນັ້ນເຂົາອາຍ ບໍ່ຢາກເຂົ້າກ້ອງ. ອີ່ມແລ້ວ? ຍັງບໍ່ອີ່ມບໍ່? ໄປ ດຽວໄປກັນກົບຕໍ່ ດຽວໄປກັນມາອີກເນາະ ສອງໂຕ ໄປກັນອີກ ໄດ້ໂຕໃດກໍຄົວມາຕື່ມອີກ. ໃຊ່ ຖ່າຍຢູ່ນີ້. ຫຼາຍ ມັນບູດ. ອີ່ມແລ້ວ ບໍ່ໄຫວແລ້ວ ແໜ້ນທ້ອງແລ້ວ. ບຫຼາຍພີ່ນ້ອງ.ຍຸງກັດ. ຈ່າຍຕໍ່ ນະ. ໃຫ້ຈູດແຕ່ບັນດົງນັ້ນ ເມື່ອຍບອກມັນ. ແກະໄວ້ເຈີ ແກະໄວ້ຫຼອກນະ ມັນເຕະຢູ່ຈົວ ເອົາເຕົາດອກ ເອົາຢູ່ຈົວ. ເອີຍ ຕະບອງມັນກະລະ ມາຝາກມາຢາ. ຫະເບຍຫະແອມມາກວດນະ.